ສີ່ຫ້າໂຕ. ສີ່ຫ້າໂຕ. ຄົນຈັກຄົນບັດນີ້? ເອົາຫົກຄົນ. ຫົກຄົນ. ຂຶ້ນ ຂຶ້ນ ຂຶ້ນ. ໄປ ຂຶ້ນມາ. ພາກັນກິນທີ່ສະຕູ. ຕິບເຂົ້າ ເຂົ້າພໍກັນຢູ່ບໍ່ເຂົ້າ? ນັ່ງ ນັ່ງດີໆ ແຕ່ມານັ່ງທາງນີ້ນຳກໍໄດ້. ມານັ່ງນີ້. ຫຍັບມາ ຫຍັບມາ ຫຍັບເຂົ້າກັນ. ກິນ ກິນ ພາກັນກິນ. ອ້າວ ພີ່ນ້ອງເອີຍເນາະ ພໍດີ ມີແຕ່ເກືອ ບໍ່ມີແປ້ງນົວ. ແຊບບໍ່ເຮີ້ຍ? ພໍ່ແມ່ພີ່ນ້ອງມາສູ່ຜູ້ສູ່ຄົນ ໄປ ພາກັນກິນ. ມາກິນ ກິນ ເບິ່ງຊິແກະໃຫ້. ຄັນແຊບມື້ໜ້າຊິຊື້ມາຝາກອີກ. ເອົາຂຶ້ນໄວ້ອັນນີ້ມາເລີຍ ຈະກະໂຕກເລີຍ ຫຼືວ່າຊິໄປຢູ່ນີ້ກ່ອນບໍ່? ຂໍອະນຸຍາດເດີພີ່ນ້ອງເດີ ນັ່ງຢູ່ ບໍ່ຕ້ອງເກງໃຈກັນເດີ ຕັກໃສ່ ຕັກໃສ່ໂລດ ໃຜ ໄກໂພດ. ບົ້ງໝົດເລີຍ. ໄປ ໄປເອົາບົ້ງຫັ້ນລະ. ພໍດີແຊບແລ້ວກິນເຂົ້າທ່ຽງ ພີ່ນ້ອງເອີຍເນາະ. ຕັກໃສ່ໂລດເຂົ້າ ເຂົ້າອັນນີ້ນະ ມັນຕ້ອງອັນ ກິນໄຂ່ນີ້ ກິນຫຼາຍໆ ຜູ້ນ້ອຍໆ. ກຶບ ບໍ່ມີ ບໍ່ມີຮອດໂທລະສັບໃຊ້ ບໍ່ມີໂທລະສັບໃຊ້ ຫຼືວ່າປ່ຽນ ໃຊ້ໂທລະສັບເຈົ້ານະ. ພໍ ແມ່ນຫຍັງພີ່ນີ້ນະ? ໂອ້ໂຕ ພີ່ນ້ອງເອີຍ ແຕກເບິດລະ. ສຸກລະບໍ່? ໂອ້ຍ ສຸກໄວດີເນາະ. ກິນເຂົ້າເນາະ. ພາກັນກິນເຂົ້າ. ສີ່ຫ້າໂຕ. ສີ່ຫ້າໂຕ. ຄົນຈັກຄົນບັດນີ້? ເອົາຫົກຄົນ. ຫົກຄົນ. ຂຶ້ນ ຂຶ້ນ ຂຶ້ນ. ໄປ ຂຶ້ນມາ. ພາກັນກິນ. ດຽວໄປຕິດສະຕູ. ຕິບເຂົ້າ ເຂົ້າພໍກັນຢູ່ບໍ່ເຂົ້າ? ນັ່ງ ນັ່ງດີໆ ແຕ່ມານັ່ງທາງນີ້ນຳກໍໄດ້. ມານັ່ງນີ້. ຫຍັບມາ ຫຍັບມາ ຫຍັບເຂົ້າກັນ. ກິນ ກິນ ພາກັນກິນ. ອ້າວ ພີ່ນ້ອງເອີຍເນາະ ພໍດີນ້ອງໆເພິ່ນປີ້ງປາ ໝົກປາກະສຸກແລ້ວ ຕອນນີ້ເພິ່ນກຳລັງຮັບປະທານອາຫານທ່ຽງ ພີ່ນ້ອງເອີຍເນາະ. ທານອາຫານທ່ຽງ ຄົນລະໂຕເລີຍເນາະ. ຄົນລະໂຕ ພີ່ນ້ອງເອີຍເນາະ. ບໍ່ມີແຈ່ວເລີຍບໍ່? ມີແຕ່ເກືອ ບໍ່ມີແປ້ງນົວ. ແຊບບໍ່ເຮີ້ຍ? ສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຜູ້ທຸກຄົນເນາະ. ສະບາຍດີ. ສະບາຍດີປ້າລຸງເພິ່ນແດ່ ຫະ. ສະບາຍດີ. ປ້າລຸງຊິເປັນແນວໃດໜ້າຕາປ້າລຸງ? ຮູ້ລະ ບໍ່ຮູ້. ໂອ້ ກິນເທື່ອລະໜ້ອຍເນາະ ຄັນກິນຄຳໃຫຍ່ຢ້ານມັນບໍ່ພໍກິນ. ເຈົ້າຊື່ວ່າຈັ່ງໃດເຈົ້າ? ບໍ່ ເຈົ້າຊື່ ງ່ອຍ. ຊື່ງ່ອຍ. ຊື່ນ້ອຍ. ຊື່ງ່ອຍບໍ່? ໂດຍ. ງ່ອຍ. ອາຍຸຈັກປີລະ? 11. 11. 11 ປີ. 11 ແລ້ວບໍ່? 11 ປີ. ເຈົ້າໄດ້ຮຽນຢູ່ບໍ່ເຈົ້າ? ສະແດງວ່າບໍ່ໄດ້ຮຽນເບິດທຸກຄົນໄດ້ບໍ່ຢູ່ນີ້ນະ? ເຈົ້າຮຽນບໍ່ເຈົ້າ? ຮຽນຢູ່ແຕ່ອອກແລ້ວນະ. ເຈົ້າຍັງຮຽນຢູ່ບໍ່ຕອນນີ້? ຕຸນໄວ້ຍາມດີ. ໃຫ້ນ້ອງເພິ່ນກິນນະ. ໂດຍ ໂດຍ ໃຫ້ເພິ່ນກິນນຳແດ່. ມັນທຳມະຊາດນະ ບໍ່ຕ້ອງໃສ່ກໍໄດ້. ມັນທຳມະຊາດ. ມັນທຳມະຊາດ. ທຳມະຊາດເກີນເດ້ນະ. ເຄີຍກິນຢູ່ບໍ່ແບບນີ້? ຜັດກະເພົາທະເລ. ທະເລ. ທະເລ ທະເລ. ນີ້ ເອົາ ກິນຢູ່ບໍ່? ກິນຢູ່ບໍ່ແບບນີ້? ເຄີຍກິນບໍ່? ເຄີຍຢູ່ບໍ່? ໂດຍ. ຂໍນັ່ງໄດ້ຈັກໜ້ອຍ. ຄືວ່າບໍ່ເຄີຍ. ແຕ່ບໍ່ເຄີຍກິນ. ບໍ່ເຄີຍກິນຕົວໃດ? ບໍ່ເຄີຍກິນຕົວນີ້. ໂດຍ. ສະບາຍດີເດີ ພໍ່ແມ່ພີ່ນ້ອງ ມາສູ່ຜູ້ສູ່ຄົນ. ໄປ ພາກັນກິນ. ມາກິນ ກິນ ເບິ່ງຊິແກະໃຫ້. ຄັນແຊບມື້ໜ້າຊິຊື້ມາຝາກອີກ. ເອົາຂຶ້ນໄວ້ອັນນີ້ມາເລີຍ ແຕ່ກະໂຕກເລີຍ ຫຼືວ່າຊິໄປນີ້ກ່ອນບໍ່? ຂໍອະນຸຍາດເດີພີ່ນ້ອງເດີ ນັ່ງຢ່າງຍໍເອົາກ່ອນ. ເອົາຖ້ວຍແລະເອົາໂບ່ງ. ອຸ້ຍໆ ອັນນີ້ເລີຍບໍ່? ເອົາຖອກແຄ່ນີ້ກ່ອນເນາະ ນ້ຳເນາະ. ແມ່ນ ນ້ຳນົວມັນ ນ້ຳນົວ ລາດໄປເລີຍ. ເອົາໂບ່ງ ເອົາໂບ່ງມາບັດນີ້. ໂອ້ ໂບ່ງລະ 19 ຢູ່ ໂບ່ງໃນຈານ ຖືກແລ້ວ ເອົາລົງ. ພີ່ນ້ອງເອີຍ ຄັກແລ້ວບາດນີ້ ກິນເຂົ້າປາ. ເຄີຍກິນຢູ່ບໍ່ ຊີ້ນດາດເປັນໝູກະທົງກະທະ? ບໍ່ເຄີຍບໍ່? ເບິ່ງກຸ້ງ ກຸ້ງໂຕນີ້ກັບກຸ້ງໂຕນັ້ນ ຄົນລະກຸ້ງເລີຍເນາະ. ຄົນລະກຸ້ງເລີຍ. ອັນນີ້ເອົາອອກນີ້ເປັນຫຍັງ? ເອົາອອກໄວ້ນີ້ເນາະ ນີ້ເນາະ ໃສ່ນ້ຳສົດເນາະ. ເບິ່ງ ລ້າງກ່ອນ. ອີຫຍັງ ເປັນແນວໃດ? ຮະ? ເອົາ ຊີມ ຊີມ ຊີມເບິ່ງ ຊີມເບິ່ງ. ຕັກໃສ່ໂລດນີ້ ເຂົ້າມັນມີເຂົ້າສວຍຢູ່ແລ້ວ ແລ້ວມັນມີເຂົ້າເຈົ້າຢູ່ ໃສ່ໂລດ ຕັກໂລດ. ເອົານີ້ໃສ່ແລ້ວກໍຕັກໃສ່ໂລດ ຄຳໃຫຍ່ໆໂລດ. ກິນໄດ້ບໍ່? ກິນ ກິນ. ລາວບໍ່ກິນບໍ່? ບໍ່ຕ້ອງເກງໃຈກັນເດີ ຕັກໃສ່ ຕັກໃສ່ໂລດ ໃຜ ໄກໂພດ. ໂບ່ງໝົດແລ້ວ ໄປເອົາໂບ່ງຫັ້ນລະ. ອັນນີ້ນ້ຳສົດນີ້ ເອົາ ເອົາສົດບາດນີ້ ເອົານ້ຳ ຜູ້ໃດໄວໄດ້ກິນກຸ້ງຕອນໃຫຍ່ເດີ. ກິນລູກກິນ. ກິນ ກິນ. ເຂົ້າກໍເອົາມາໜ້ອຍແທ້. ມັນໄດ້ບັກຫຼາຍຕິ. ພໍດີແຊບແລ້ວກິນເຂົ້າທ່ຽງ ພີ່ນ້ອງເອີຍເນາະ. ຕັກໃສ່ໂລດເຂົ້າ ເຂົ້າອັນນີ້ນະ ມັນຕ້ອງອັນກິນຄູ່ກັບເຂົ້າໂຕນີ້. ແມ່ນ. ວ້າຍ ຄຳນ້ອຍແທ້ ຄຳໃຫຍ່ໆໂລດ. ເອົາຄຳໃຫຍ່ໆໂລດ. ເບິ່ງຊິຕັກໃຫ້. ອຶບ. ນີ້ມັນຕ້ອງເຮັດແນວນີ້. ເບິ່ງ. ໃຫ້ອ້າຍປ້ອນບໍ່? ມັ່ມໆຢູ່ບໍ່? ເມຍ ປ້ອນ. ມັນຈັ່ງແຊບເນາະ. ແຊບບາດນີ້. ແຊບບໍ່? ໃນກຳນ້ອຍໆ ມັນແຊບແລ້ວບໍ່? ພີ່ນ້ອງເອີຍເນາະ. ເຈົ້າເຄີຍກິນຢູ່ບໍ່ແບບນີ້? ບໍ່ເຄີຍເນາະ. ເຂົ້າຕິດມືຄົນດຸຄົນໝັ່ນເດ້ເພິ່ນບັດນີ້. ໂອ້ ເຫັນນ້ອງເພິ່ນກິນກັນລະ ອືນນ້ຳລາຍນຳແລ້ວບັດນີ້. ໂດຍ ໂດຍ. ໂອ້ ເປັນຕາແຊບເນາະ. ແຕ່ວ່າກິນລະໄດ້ຢູ່ຮ້ານກີ້ນີ້ນະ. ໂດຍ. ກ່ອນມາພີ້ນະ. ເອົາ ເອົາ ກ່ອນມາພີ້ກໍກິນກ່ອນ. ຄັກຫຼາຍພີ່ນ້ອງເອີຍ. ຍັງບໍ່ຄັກຊ່ຳເຂົ້າໜຽວຢູ່ເນາະ. ເຂົ້າໜຽວແຊບກວ່າ. ນີ້ເຈົ້າຕ້ອງຕັກນີ້ມາໃສ່ນີ້ ແລ້ວກໍໃສ່ບາດນີ້ ນີ້ ກິນໄຂ່ນີ້ ກິນນີ້ຫຼາຍ. ຜູ້ນ້ອຍໆ. ກຶບ. ໂອ້ ຄັກໆໆໆ ແຊບບໍ່? ແຊບບໍ່ນີ້? ແຊບ. ລະຫວ່າງໂຕນີ້ກັບໂຕນີ້ ອັນໃດແຊບກວ່າກັນ? ຕາມຫາລຸງນວດ ລຸງນວດຮອດໃສແຫຼະ? ແມ່ນລຸງນວດບໍ່ສົ່ງນີ້ນະ? ເບິ່ງໆກ່ອນເດີພີ່ນ້ອງເອີຍເນາະ. ເຮັດຄຳໃຫຍ່ໆອັນນັ້ນແຫຼະ. ບໍ່ແມ່ນລາວ ບໍ່ແມ່ນລາວກາຍແລ້ວບໍ່? ເອົ້າ ສົ່ງໂລເຄຊັນ ເວລາເຮົາເປີດ ເພິ່ນ ໄອ້ AI ເພິ່ນກໍບອກຢູ່ດອກ ລ້ຽວຊ້າຍລ້ຽວຂວາເພິ່ນບອກເບິດດອກ. ໂດຍ ໂດຍ. ບໍ່ຍາກດອກ ທັນສະໄໝແລ້ວດຽວນີ້ ບໍ່ແກ້ວເອີຍ. ຄັນວ່າລາວເບິ່ງບໍ່ເປັນບໍ່ຮູ້ແລ້ວໂຕນີ້. ໂດຍ. ຕັກຄຳໃຫຍ່ໆເດ້. ນ້ອງແມນ. ໃສ່ຄຳໃຫຍ່ໆເລີຍ. ນ້ອງຊຸບເປີແມນບໍ່? ຊຸບເປີແມນ. ຈັບໃສ່ໂລດນະ ເອົາມືຈັບໃສ່ໂລດ. ເບິ່ງ ນີ້ ເອົາ ກິນ ຄັກນີ້ ນີ້ ໂອ້ ຄືນ້ຳລາຍ ນ້ຳລາຍ ເນາະ. ແຊບ ແຊບ ແຊບ. ເອົາ ຢ່າແລ້ວລະ ຢ່າລະ. ຕັກນ້ຳນີ້ໃສ່ ຮວດໃສ່ນີ້ ມັນຈັ່ງແຊບ. ຕັກຂຶ້ນມາໃສ່ພີ້ເລີຍ. ໃສ່ເບິດໂລດ ອັນເຄື່ອງມັນນະ. ຢ້ຽມ ຜັກນີ້ນະ. ລາວເຄີຍໄປວຽງຢູ່ ລາວເຄີຍກິນຢູ່ແລ້ວນີ້ເນາະ. ໂດຍ. ເຄີຍຢູ່ບໍ່? ເຄີຍແຕ່ກິນແບບເປັນໝູເອງ ບໍ່ເຄີຍກິນ ເປັນໝູ ແຕ່ບໍ່ເຄີຍກິນຜັດທະເລແນວນີ້ເນາະ. ລະຫວ່າງໝູກັບທະເລ ໂຕໃດແຊບກວ່າກັນ? ໂຕນີ້ບໍ່ແຊບ. ຢູ່ບ້ານເຮົາມີບໍ່ທະເລ? ນີ້ ຄິດ ເອົ້າ ກໍມີຄືກັນ. ທະເລ ບໍ່ມີຫຍັງໄດ້ກິນ ອາຫານທະເລນີ້ ໄດ້ກິນກຸ້ງປາໝຶກ. ຢູ່ຕະຫຼາດດົງຫີນນະເດ້ ມີເບິດ ທະເລນະຫາເດີ. ກິນ ກິນ. ກິນຫຼາຍໆ ໃຜກິນບໍ່ໄດ້ລະ ຂ້ອຍຊິປ້ອນໃຫ້. ໃຫ້ປ້ອນບໍ່? ຕັກໃສ່ຄຳໃຫຍ່ໆ. ເຂົ້າກ່ອງດຽວກິນຫົກຄົນພີ່ນ້ອງ. ພໍດີແຊບພີ່ນ້ອງເນາະ. ອີ່ມບໍ່ອີ່ມກໍບໍ່ຮູ້ແຫຼະເດີ. ກິນ ກິນ. ພໍໄດ້ຊື້ຕິດລົດມາພີ່ນ້ອງ ໄວ້ເທື່ອຢາກນະ ກໍໄດ້. ໂດຍ ເກືອບບ່າວແກ້ວຊິລັກກິນຢູ່ທາງ. ເບິ່ງ ໄປເບິ່ງເປັນແນວໃດວະ ບ່າວໄລຊື້ຫຍັງມາເດ້ເນາະ. ບ່າວແກ້ວບໍ່ຮູ້ວ່າເພິ່ນຊື້ສະຕັອກໃຫ້ນ້ອງໆກິນ ພີ່ນ້ອງເອີຍເນາະ. ໂດຍ. ປາຂາຍບໍ່ຂາດເລີຍບາດ. ປາ ມັນເປັນແນວໃດປານະ? ຮະ? ບໍ່ ມັນເຄັມຈືດ. ມັນເຄັມ ມັນເຄັມ ມັນຈືດ. ໂຕປີ້ງເຄັມ ໂຕໄອ້ໝົກຈືດ. ທອດໄຂ່ກະຈາງ ປີ້ງປາກະເຄັມຈືດບາດນີ້. ຈັກຊິເອົາໂຕໃດແທ້ບາດນີ້. ອີ່ມແລ້ວບໍ່? ບໍ່ອີ່ມກໍອີ່ມແລ້ວ ເບິດແລ້ວເນາະ. ໂອ້ຍ ກິນ ກິນ. ໂອ້ ກິນເບິດແລ້ວແມ່ປານີ້ ເປັນຫຍັງ? ກິນ ກິນ. ເວລາກິນຫຼາຍໆ ກິນໃຫ້ເບິດນີ້ ຄັນກິນເບິດມື້ໜ້າຊິຊື້ມາໃຫ້ກິນອີກນີ້. ຊື້ຊີ້ນດາດມາກິນຢູ່ນານີ້ໄດ້ບໍ່? ຍຳໄຂ່ ຍຳເຂົາ. ແຊບຢູ່ເນາະ. ຄືປົກກະຕິກິນເຂົ້າຕ້ອງປິ່ນໜ້າໄປພຸ້ນ. ແມ່ນ. ນີ້ບັດມາພີ້. ໄດ້ແລ້ວ. ອີ່ມບໍ່? ອີ່ມບໍ່? ພີ່ນ້ອງເອີຍເນາະ ເປັນຈັ່ງໃດເດ້ລຸງໜວດນີ້ນະ? ເອົາອີກບໍ່? ເອົາອີກບໍ່? ຮະ? ບໍ່ ຄັນເອົາມາອີກນີ້ ຊິກິນອີກບໍ່ນີ້? ອີ່ມບໍ່? ອີ່ມແລ້ວບໍ່ຕອນນີ້? ແນ່ໃຈບໍ່? ຄັນໝົດເອົາມານີ້ຊິກິນອີກບໍ່? ບໍ່ ຄັນຍັງຊິກິນລະກິນ ເພາະວ່າຍັງຢູ່ກັບໜຶ່ງ ຊື້ມາເຜື່ອເດ້. ກິນອີກບໍ່? ອີ່ມແລ້ວ. ອີ່ມແລ້ວບໍ່ເຈົ້າ? ອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ. ບໍ່ຕ້ອງເກງໃຈ ຄັນຊິກິນກໍກິນ. ກິນບໍ່? ກິນແລ້ວເອົາໃຫ້. ຖາມບໍ່ຖາມ ຄື ຍັງຢູ່ ຄັນຊິກິນຫັ້ນນະ ຄືປ້ອນບາຖາມຍາຄູນີ້. ບໍ່ ຢ້ານເອົາມາແລ້ວ ລາວກິນບໍ່ເບິດຫັ້ນນະ. ໂດຍ ໂດ ຍ. ຍັງຢູ່ກ່ອງໜຶ່ງ ຊື້ມາສອງກ່ອງ. ຄັນຊິກິນນີ້ເອົາໃຫ້ກິນ. ອີ່ມຫຼືບໍ່ອີ່ມ? ອີ່ມເນາະ. ເວົ້າບັງຄັບລາວດີຕິ. ບັງຄັບໂພດອັນນີ້ບໍ? ພີ່ນ້ອງເອີຍເນາະ ພໍດີເພິ່ນອີ່ມ. ຍັງກ້ຽງບໍ່ຄັກໄດ໋ນີ້. ຫຼາຍຄົນ. ແຊບຢູ່ບໍ່? ເພິ່ນສອງຄົນນີ້ອາດຈະເຄີຍກິນເນາະ ພວກຜັດກະເພົາ ຄະນ້າ ໝູກອບ ອີ່ຫຍັງເຄີຍເນາະ ແຕ່ວ່າຜູ້ນີ້ເຄີຍຢູ່ບໍ່ຜູ້ນີ້? ຜູ້ນັ້ນແຮ່ງເຄີຍ ຜູ້ນັ້ນນະ. ນີ້ໜ້າຈະເຄີຍຢູ່. ແມ່ນ. ແຕ່ວ່າ ຜູ້ນ້ອຍໆ ນີ້ໜ້າຈະບໍ່ເຄີຍ. ຜູ້ນີ້ບໍ່ແມ່ນຂຶ້ນວຽງນຳພ້ອມດຽວເລີຍບໍ່? ເຄີຍໄປຢູ່ບໍ່? ນ້ອງເພິ່ນວ່າຢາກໄປເຮັດງານບໍ່ແກ້ວເອີຍ? ໂດຍ. ປ້ຳນ້ຳມັນໝ່ອງເຈົ້າເວົ້າ. ໂດຍ ໂດຍ ແຕ່ວ່າ ເພິ່ນເອົາຄົນນະບໍ່? ແຕ່ວ່າໄປເພິ່ນຢາກໄປສອງຄົນເພິ່ນ. ສອງຄົນບໍ່? ໂດຍ. ດຽວເຮົາຊິເຂົ້າໄປຖາມກ່ອນ. ໂດຍ. ຊິໄປມັນກະເທີນແຫຼະ ຄັນວ່າແລ້ວໄຮ່ແລ້ວນາແລ້ວຈຶ່ງໄປກໍໄດ້. ເພາະດຽວນີ້ ຈັກໜ້ອຍພັດໄປເຕີມເນາະ ຍັງບໍ່ຮອດເດືອນ ບັດຢາກມາດຳນາອີກເດ້ ມັນກະ ພໍດີກະ ລາວຊິຊອກຄົນບໍ່ມີບາດນີ້ນະ ພະນັກງານທີ່ຊິມາເຕີມນ້ຳມັນ. ຢູ່ໃນໝ່ອງດົງເຫັນຫັ້ນບໍ່? ແມ່ນ. ປ້ຳໝ່ອງໄອ້ ແມ່ນ. ເທິງໄອ້ມານີມາດຫັ້ນບໍ່? ແມ່ນຫັ້ນແຫຼະ ປ້ຳດຽວແຫຼະດົງເຫັນ ເພາະວ່າລາວກະມີ ລາວຕິດປ້າຍປະກາດຢາກໄດ້ຄົນຢູ່. ເອົານ້ຳກິນ. ເດ້ຈອກ ນ້າບ່າວຕັດໃຫ້ລະເດ້ຈອກກໍໄດ້. ກິນ ກິນແລ້ວກໍຟ້ອນກ່ຽວແຖວນີ້ແຫຼະ. ຜູ້ໃດຟ້ອນເປັນ ຜູ້ໃດຟ້ອນອ່ອນກວ່າໝູ່ ເຂົ້າໂຮງຮຽນຜູ້ນັ້ນ. ໂອ້ຍ. ຜູ້ຢູ່ບັນໄດຫັ້ນບໍ່? ຟ້ອນແບບໃດ? ຟ້ອນແບບໃດ? ລຳສາລະວັນ ຫຼື ຕັງຫວາຍ? ເສຍລົງສາລະວັນຕິ. ໄດ້ບໍ່ໄປຂຸດແມງຈີນູນມາ? ບັກຫຼ້າ. ໄດ້ແຕ່ຈີລໍ. ໄດ້ແຕ່ຈີລໍ ໄດ້ຫຼາຍບໍ່? ຜີຫຼອກກ່ອນ. ຜີຫຼອກ. ຜີຫຼອກ. ຜີຫຼອກອີກ. ຫຼອກກັບອ້າຍອັນວານນີ້. ບໍ່ແທ້? ໂດຍ. ແມ່ນບໍ່ ຜີຫຼອກ? ໂດຍ. ແລ້ວໄປຂຸດຢູ່ປ່າເພິ່ນເນາະ ຜີກະດອກນະ. ບໍ່ແມ່ນໄປຂຸດກະໂຕບ່ອນເພິ່ນຢູ່ບໍ່? ຜີໄປຊາໄດ້ໄປວານນີ້ນະ. ບໍ່? ວານນີ້ຕິ. ເອີຍ ໄປຂຸດໂຕບ່ອນທາໂຕເຂົາຕັ້ງເນາະ. ດອກອີ່ຫຼີບໍ່? ໂດຍ. ເພິ່ນດອກໃນແບບໃດ ແບບສັ່ນປ່າໄມ້ໃຊ່ບໍ່? ຕຳອິດນະເນາະ ໄມ້ນະ ບຶບບາດດຽວ. ໂອ້. ແລ້ວກະພັກເບິ່ງຈັກໜ້ອຍ ແບບສຽງຍ່າງຂຶ້ນມາ. ສຽງຍ່າງ. ໂດຍ. ຄິດໄປເອງ. ສຽງ. ເຮົາໄດ້ຍິນມາສາມຄົນ. ໂອ້ຍ ໂຍ ໂອ້ຍ ລະແວງເວີຍ. ວານນີ້ ບໍ່? ໄດ້ຍິນເບິດທຸກຄົນບໍ່? ເຈົ້າກໍໄດ້ຍິນ? ໄດ້ຍິນ. ກະດຽວວ່າເພິ່ນມາ ມາພີ້ ມາພີ້ວ່າ ບໍ່ແມ່ນບໍ່? ບໍ່ໄດ້ຍິນສຽງ. ສຽງເປັນສຽງຍ່າງບໍ່? ໂດຍ. ແບບສຽງລົມ ຍ່າງຂຶ້ນມາຫາ. ຢູ່ໃນໝ່ອງເທິງໝ່ອງຜີປ່ານະ? ບໍ່ ເປັນທາງເຂົ້ານາເຮົາຫັ້ນເດ້. ໝ່ອງອັນເຮົາຂັບລົດໄປນະ. ໂດຍ. ຖືວ່າ ນັ້ນແຫຼະ ໄປຫາຂຸດບ່ອນເພິ່ນນອນ. ນີ້ແຫຼະເພິ່ນບໍ່ໃຫ້ ນອນຢູ່ເນາະ ໄປລົບກວນເພິ່ນ. ບາງເທື່ອກໍເຈະຊວຍ ຮູ້ບໍ່ເຈະຊວຍ? ຕາຢ້ານເນາະ ກໍຄືບ່າວແກ້ວນະ ບໍ່ກ້າໄປດອກຜູ້ດຽວ ຍອມ ແຖວປ່າຊ້າ. ໄອລີເດ້ພາແລ່ນ. ແລ່ນບໍ່? ແລ່ນ. ໂອ້ ກະໂຕບັກໃຫຍ່ບັກເຕຍັງຢ້ານຢູ່. ຍາມມື້ເວັນກໍແລ່ນ. ລາວແລ່ນປະທີ່ເຈົ້າເລີຍ. ຊຸມເຮົາແລ່ນປະລາວ. ລາວກໍລຸກຕິ. ລາວແລ່ນບໍ່ທັນທີ່ເຈົ້າດອກເນາະ. ລາວກໍລຸກປຶບປັບບໍ? ບໍ່ ທີ່ນັ້ນນັ່ງໄປຄາວໜຶ່ງ ຄາວໜຶ່ງລາວລຸກເດ້ວ່າຊັ້ນ. ແລ່ນເລີຍເຈົ້າກະ ເນາະ ໄປຄຸຍກັບໂຕປ່າຊ້າເລີຍບໍ? ໂດຍ. ຮະ ເພິ່ນກໍຮ້າຍແລະຫຼັກໄຫຼເພິ່ນວ່າ. ເຮັດບໍ່ ບາງເທື່ອເພິ່ນອາດຈະບໍ່ເຄີຍເຫັນເດ້. ມາຫຍັງໄອ້ເດັກນ້ອຍສາມຄົນນີ້ ຄື ຄືມາຈົ່ມອີຫຍັງບຶບໆບັບໆຢູ່ ບຶບໆບັບໆຢູ່ແຖວນີ້ຫັ້ນນະ ຄືຈັ່ງວ່າມີມາເບິ່ງ ມາເຫັນພາບເຈົ້າຂອງນຳຫັ້ນນະ. ໂດຍ. ເພິ່ນກໍຢາກເຫັນໄປຈັກແຫຼະ. ຢ້ານນະເນາະ. ແລ່ນລົງນາພຸ້ນ. ແລ່ນຂຶ້ນລົດ. ແລ່ນຂຶ້ນລົດ. ແລ່ນຂັບລົດໄປນາ. ແລ່ນຂັບລົດໄປນາເລີຍ. ໂອ້ ບອກເລີຍວ່ານີ້ລາວຍ່າງມາຫາເຮົານະ ຍັງຕົກໃຈ. ວານນີ້. ໂດຍ ຢູ່ໜ້າໂຄກຫັ້ນເດ້. ເອົ້າ ທຳອິດລະເອົາລົດລະໄປຈອດຢູ່ຫັ້ນ ແລ້ວກະນັ່ງຄຸຍບາດນີ້ ນັ່ງຄຸຍ ໃນເມື່ອໄດ້ຍິນສຽງ ແລ້ວກະພາກັນແລ່ນຂຶ້ນລົດ ແລ້ວກະເມືອ. ໂອ້ຍ ເນາະ ດີແລ້ວບໍ່ຈັບພວງມາໄລລົດ. ເອີ ຖືກຜີຫຼອກ. ຢ້ານແຫຼະເນາະ. ໂອ້ຍ ຂົນລຸກ ກາງເວັນກໍຍັງຢ້ານເນາະ ພີ່ນ້ອງເອີຍ. ຄ່ຳເລີຍ ຄ່ຳເຕີບແລ້ວບໍ່? ບໍ່ ປະມານ 3-4 ໂມງ. 3-4 ໂມງກໍຜີຫຼອກເນາະ. ແມ່ນ ເພິ່ນກຳລັງຊິລຸກໜຶ້ງເຂົ້າ. ເອີ ກໍມັນໃກ້ຊິແຈ້ງແລ້ວເດ້ ເນາະ. ກາງເວັນມັນເປັນກາງຄືນເຂົາໄດ໋. ເອີ ພໍດີໄກ່ຂັນ ແລ້ວ ກຳລັງຊິລຸກໜຶ້ງເຂົ້າ ທີ່ຈະບໍ່ໄປກວນເນາະ. ອຸ້ຍ ສູນີ້ເນາະ ເວລານີ້ຕິ ເພິ່ນລຸກໜຶ້ງເຂົ້າເນາະ. ຍ່າງໄປຕັກນ້ຳເລີຍຫາ ຄວກແຄະ ຄວກແຄະຢູ່ເລີຍ. ໂອ້ຍ ຢ້ານເນາະ. ດີແລ້ວບໍ່ ອັນ ມັນບໍ່ຫັກອັນງ່າໄມ້ຖິ້ມລົງໃສ່ຫົວ. ເອົ້າ ກະທີ່ວ່າອັນພໍ່ນ້ອງເພິ່ນເປັນນີ້ກໍໄປປ້ານຄັນຢູ່ນາທົ່ງນັ້ນ ແຕ່ວ່າ ໂດຍ ສາເຫດ ບໍ່ແມ່ນຜູ້ນັ້ນລະບໍ່ຕົບຕາລາວ? ບໍ່ຮູ້ ບໍ່ຮູ້ເນາະ. ກໍໜ້າຈະມີສ່ວນແຫຼະເນາະ. ໂດຍ ເປັນຕາຢ້ານ. ເອີ ຖຽງແບບນັ້ນກໍຍັງກະນອນຢູ່ ຈຸເພິ່ນກໍໄດ້ເນາະ. ອໍ ອັນນີ້ກໍບໍ່ໄດ້ແຕກຕ່າງກັນ ອັນນີ້ກໍ ອັນນີ້ກໍບໍ່ມີຫຍັງ. ແຕ່ວ່າຢູ່ຫັ້ນມັນປ່ຽວກວ່າໄດ໋ ມັນເປັນຕາຢ້ານກວ່າໄດ໋ ເພາະວ່າມັນມີຖຽງຫຼັງດຽວເນາະ. ບໍ່ ຢູ່ ບໍ່ມີ ທາງກາງເລີຍ. ເອີ ບໍ່ ຖຽງກໍສູງໆ ບ່າວແກ້ວເອີຍ. ມື້ວານນີ້ບ່າວແກ້ວກໍໄປ ເນາະ ໄປຕອນຄ່ຳ ສູງອີ່ຫຼີ. ບັດຂຶ້ນໄປເທິງເພາະວ່າຕ່ຳ ຢູ່ຂ້າງລ່າງມັນສູງ. ຄື FC ຄອມເມັນມາ ອັນເຮືອນນ້ອງຄືວ່າສູງແທ້ວະ. ເຮືອນຫຼັງທີ່ ແມ່ນ ເພິ່ນຕັ້ງໄວ້ອັນນັ້ນ ເພິ່ນມັກເຮັດສູງເນາະ. ໂດຍ ຢ້ານໄດ້ພາຍຸມາ ເອີຍ ຢ່າ. ສະໄໝນີ້ເພິ່ນມີແຕ່ເຮັດເຮືອນກໍ່ເຮືອນຕ່ຳ. ແມ່ນ ມັນສ່ຽງກັບການລົມນີ້ແຫຼະ ລົມພາຍຸອີ່ຫຍັງມາ ເປັນຕາຢ້ານຢູ່ເດ້. ເອີ ລຸງໜວດງຽບຈ້ອຍເລີຍເນາະ. ລາວເມືອລາວບໍ່ຈັກ. ຈັ່ງວ່າ ລອງໂທຫາລາວເບິ່ງດູ. ໂທລະສັບກຳລັງຄຸຍກັບນ້ອງຢູ່. ໂອ້ ທາງນີ້ມັນບໍ່ມີເຟສລາວ. ອໍ ເບິ່ງ ເພິ່ນໂທເບິ່ງ ໂທຫາລາວດູ. ຢ້ານລາວເມືອແລ້ວບໍ່ຈັກ. ເມືອແລ້ວຈັກເນາະ. ໂດຍ ໂອເຄ ໂອເຄ ດຽວສົ່ງໃຫ້ບ່າວແກ້ວ. ໂດຍ ຂອບໃຈ. ລາວເມືອປະລາວບໍ່ຈັກ. ເປັນຫຍັງ? ເວົ້າແລ້ວລະເປັນຕາຢ້ານອີ່ຫຼີເນາະ. ໂດຍ ໂອ້ ບໍ່ຮັບສາຍອີກ. ລາວຮ້າຍຂ້ອຍແລ້ວ ລາວບໍ່ຮັບສາຍຂ້ອຍ. ລາວຂັບລົດເມືອບໍ່ຈັກ. ຈັ່ງຫວະ ເປັນຫຍັງ? ສະໝັກນ້ຳ ສະໝັກນ້ຳ. ໂດຍ ຢູ່ໃສລຸງໜວດ? ເຂົ້າເບິ່ງໄດ້ຢູ່ບໍ່ ອັນສົ່ງໃຫ້ນະ? ມິດໃສ່ໝ້ອຍ ຊ່ອຍໜ້ອຍ ຈູງໃຈລາວເຂົ້າເບິ່ງບໍ່ເປັນ ລາວມາບໍ່ຮອດ. ຈັກໂມງຊິພາກັນເມືອນີ້? 5-6 ໂມງ 5-6 ໂມງ. ໂອ້ ດົນເນາະ. ພີ່ຢູ່ຄ່ຳກໍໄດ້. ໂດຍ ທາງນີ້ອອກໄດ້ຢູ່ຕິ? ນ້ຳບັກຫຼາຍນີ້ ບັກຫຼາຍນີ້ ຫຼາຍບໍ່? ໂດຍ ໃຜລົງຫຼິ້ນນ້ຳ? ໂອ້ ບໍ່ໄດ້ ຂ້ອຍຢ້ານປີງ ປີງຈັບອີ່ຫຼີເລີຍເນາະ. ບໍ່ໄຫວ. ແຕ່ເກົ່ານະ ຂ້ອຍມາທາງພີ້ແຫຼະ ຄົນໄກມາ ພໍດີລົດຕາຍຢູ່ນີ້ແຫຼະ. ມັນເປັນຕາຢ້ານຊ້ຳບ່ອນນີ້ກະ ເນາະ ມັນປ່ຽວເດ້. ກໍໜໍ່ໄມ້ໄຟບ້ານຫຼາຍເນາະ. ເດີ ປະນະ ເປັນຕາຢ້ານ. ແມ່ນ ປະນະ ເປັນຕາຢ້ານ ເຂົາວ່າ ມີຕະຫຼອດ. ແມ່ນບໍ່? ແມ່ນ. ມີຫຍັງ? ກົກໄມ້ທີ່ເຂົາຕັດນັ້ນ. ຜີບໍ່? ແມ່ນ. ແຕ່ເຮົາບໍ່ຢ້ານດອກ ຊຸມເຮົາຢູ່ແຖວພີ້. ແມ່ນ ເຮົາບໍ່ໄດ້ໄປອັນນ່າ ໄປກວນເພິ່ນຊິເປັນຫຍັງ ເຮົາກໍເວົ້າແຕ່ເຮົາ. ເພິ່ນຢາກກິນນ້ຳ ບໍ່ຈັກ ຍິນໃຫ້ນ້ອງແດ່ນ້ຳນະ. ຍິນໃຫ້ນ້ອງເຈົ້າແດ່. ກິນແລ້ວບໍ່ນ້ຳເຈົ້ານະ? ເດ້ນ້ຳນະ ກິນ. ມາກິນແມ່. ເອີ ກິນລູກ. ເອົ້າ ອີຫຍັງກໍບໍ່ກິນບາດນີ້. ຍັງກິນຢູ່. ເອີ ເຈົ້າຂຶ້ນກິນຢູ່ເທິງແລ້ວບໍ່? ກິນຢູ່ເທິງ. ກິນຢູ່ເທິງແຫຼະ. ເອີ ຜູ້ຫຼ້າບໍ່ນີ້? ໂດຍ ນັ່ງກັບເຈີ ນັ່ງກັບເຈີ. ເນາະ ແລ້ວກໍມາເຝົ້າຕະກ້ານຳຄູ່ມື້ເນາະ ລາວກໍເນາະ ບໍ່ໄດ້ເຫັນຢູ່ເຮືອນແຫຼະນີ້ ມານຳຕະຫຼອດເນາະ ດຸເນາະ. ດຸເດ້ຜູ້ນີ້ນະ. ຂະຫຍັນຢູ່ເດ້. ເຈົ້າບໍ່ໄດ້ລ້ຽງໄກ່ບໍ່ລູກ? ງຽບຈ້ອຍ. ຜິວນ້ອງນະຂາວໄດ໋ເນາະ. ແມ່ນ. ຜິວ ເອື້ອຍເດ້ສາ ເບິ່ງ. ດຳ. ເອີຍ ຄິດວ່າຕໍໄມ້ຊະດອກ. ອ້າຍວ່າຫຍອກຊື່ ຂາວຄືດຽວຫັ້ນແຫຼະ. ແຕ່ວ່າຜູ້ນີ້ກັບນ້ອງນະ ກໍຄືຄົນແບບວ່າຢູ່ໃນເມືອງໃນຫຍັງນຳເນາະ. ໂດຍ. ຂາວນະ. ຂາວ. ໄດ້ ເຈົ້າໄດ້ໄອ້ທັງພໍ່ຫຼືທັງແມ່ຄວາມຂາວ? ພໍ່. ພໍ່. ເກີດຢູ່ໄທແລ້ວກໍມາຢູ່ລາວ. ອໍ ຈະເກີດຢູ່ໄທບໍ່? ໂອ້. ເກີດຢູ່ໄທໝົດສອງບໍ່? ບໍ່ ນ້ອງເກີດຢູ່ບ້ານ. ເກີດຢູ່ບ້ານນີ້ເລີຍ. ສະແດງວ່າ ເອົາ ແລ້ວລາວຄືໄດ້ໄປຮຽນຢູ່ອັນອີ່ຫຍັງ? ເອົາ ຍ້າຍບ້ານແລ້ວກໍໄປຮຽນຢູ່ນຳພໍ່. ໂອ້ ຍ້າຍບ້ານໄປຮຽນຢູ່ນຳພໍ່. ຕອນທີ່ວ່າພໍ່ເຈົ້າເລີກກັນ ທາງນ້ອງເຈົ້ານະໄປຢູ່ນຳພໍ່. ຂໍນັ່ງສາກ່ອນເດີ ເມື່ອຍ. ນັ່ງກັບ ເອີຍໂຢ. ບາດລາວຄືວ່າຫາ ບາດນ້ອງເຈົ້າຄືວ່າຫາຊິມາຢູ່ໄດ້ປະມານປີ? 3 ປີ. 3 ມາພ້ອມດຽວກັນ. ມາພ້ອມດຽວບໍ່? ລາວວ່າປະມານປີລາວວ່າ. ເຂົ້າໜົມນະບ່າວບໍ່ໄດ້ຊື້ມາ ຂໍໂທດ ມື້ໜ້າກ່ອນ ຊິມາມື້ໜ້າຊື້ມາໃຫ້ເດີ. ແຕ່ກີ້ຊຸມເຈົ້າກໍຮຽນຢູ່ນຳກັນກັບນ້ອງເນາະ. ໂດຍ. ຄືບໍ່ຕັດຜົມນະລູກ? ຢູ່ ຍັງບໍ່ໄດ້ຕັດ. ຢູ່ໃສນະ? ກຳລັງຊິຕັດ. ຂ້ອຍມີໄດ້ຕ້ອງເດີນະ. ແຂວງບໍລິຄຳໄຊ. ຢູ່ບໍລິຄຳໄຊເນາະ. ໃຫ້ອ້າຍຕັດບໍ່? ໂຫ ບໍ່ໃຫ້ຕັດ. ເຈົ້າ ສະແດງວ່າເຈົ້າຮຽນຢູ່ພຸ້ນຮອດ ຈົບ ມ.3 ນະ ມາພີ້ກໍຄືບໍ່ໄດ້ຮຽນຕໍ່ເລີຍບໍ່? ໂດຍ. ເອີ ຜູ້ນີ້ຮຽນຢູ່ນີ້ເລີຍເນາະ. ຈົບ ມ.2 ແລ້ວກໍອອກ. ຕິດຜູ້ບ່າວບໍ່? ຮະ? ບໍ່ມີຜູ້ບ່າວ. ເອົ້າ ໃສກີ້ນີ້ວ່າມີ? ບໍ່ມີ. ເອົາ ຕອນອອກນະ ທັນໄດ້ມີ? ໂດຍ. ເອີ. ຫາກໍມີນີ້. ຫາຊິມີນີ້. ຫາຊິມີ. ມີມື້ວານນີ້. ເອີ ມີມື້ວານນີ້ ໄວວ່າ. ມີໄດ້ຈັກມື້ແລ້ວ? ໄດ້ສາມ. ສາມມື້. ຄັກ. ແຕ່ວ່າຍັງບໍ່ເຄີຍມາພໍ້ໜ້າກັນຈັກເທື່ອ. ໂດຍ. ເອີ ແຊັດຄຸຍທາງໂທລະສັບຊື່ໆ. ໂດຍ. ເອີ. ຜູ້ບ່າວເຈົ້າເດຊະ? ບໍ່ມີ. ບໍ່ມີ. ລາວບໍ່ມີຮອດໂທລະສັບໃຊ້. ບໍ່ມີໂທລະສັບໃຊ້. ຫຼືວ່າປ່ຽນ ໃຊ້ໂທລະສັບເຈົ້ານະ. ພໍ ແມ່ນຫຍັງພີ່ນີ້ນະ? ໂອ້ໂຕ ພີ່ນ້ອງເອີຍ ແຕກເບິດລະ. ລາຍເສືອ ເວລາດູດມັນບໍ່ບາດມືບໍ່? ບໍ່. ເຮັດແນວໃດມັນຄືມັນແຕກ ຕົກບໍ່ ຫຼືວ່າແນວ ຕົກໃສ່ດິນ. ຄຣີມໄປຊື້ມາອັນນີ້ບໍ່? ບໍ່. ແກະຟິມເອົາແລ້ວ. ແກະຟິມອອກແລ້ວບໍ່? ເຈາະເລີຍບໍ່? ກະໂຕເຈາະມັນເລີຍ. ລີ້ນຄືຊິຊາເນາະ ເພື່ອມັນຊິໄປ. ຂ້າງເບິດເດ້ນີ້. ບໍ່ ຄັນວ່າຟິມຍັງວ່າເຮົາຕິດເອົາໃໝ່ໄດ້. ປ່ຽນເທົ່າໃດນີ້ນະ? ໂອ້ ຄັນ ປ່ຽນເຈາະ 3 ແສນບໍ່? ມັນເປັນຈໍນອກຫຼືຈໍໃນນີ້? ຈໍໃນ. ຈໍໃນ. ຈໍໃນເດີ. ໂອ້ ຈໍໃນນີ້ກໍລະດັບໄອ້ 4 ແສນປາຍ 4-5 ແສນພຸ້ນລະ. 4 ແສນ 5. ລຸ້ນໃດນີ້? ໂອບໂປ ເບິ່ງ ໂອບໂປແພງຢູ່ໃດ ໂອບໂປຫຼືຫຍັງ? ໂອ້ຍ ມີເງິນ. ໂອ້ ເງິນຫຼາຍແທ້ ມາແບ່ງກັນດູ. ເທັກໂນ. ມື້ເຊົ້ານີ້ໄປຫາໜໍ່ໄມ້ ມັນກໍເລີຍປືນໃຫ້. ຫຶ ເປັນແນວໃດ? ຕົກບໍ່? ມັນຕົກອີກ. ໄປຫາໜໍ່ໄມ້. ໂອ້ ເລນນີ້ກໍແຕກເບິດແລ້ວເລນ ເນາະ. ເວລານອນກໍເບິ່ງນຳກັນ ຫົວຈຸ້ມກັນຢູ່ແຫຼະເນາະ. ເອົ້າ ບັດທາງນ້ອງແມນເພິ່ນ ໂດຍ ເອົາໂທລະສັບມາໃຊ້ຈະຄຸຍຜູ້ສາວ. ໂທລະສັບລາວເອງ. ອໍ ລາວມີໂທລະສັບບໍ່? ໂດຍ ແຕ່ເຈົ້າບໍ່ມີເນາະ ຫຼືວ່າເສຍສະຫຼະໃຫ້ນ້ອງບໍ່? ບໍ່ ມັນຕຸ້ຍແລ້ວ. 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 ໄດ້ມັນຕຸ້ຍ ຄຳວ່າແນວໃດ? ມັນຕາຍ. ມັນຕາຍ. ເພິ່ນໄດ້ຄຳມາໃໝ່ໄດ໋ ຄູ່ມື້ນີ້ ເຈົ້າຕ້ອງນຳໃຫ້ທັນໄດ໋ ບໍ່ແກ້ວເອີຍ ຊຸມື້ນີ້ເທັກໂນໂລຢີ ມັນ ຈໍ້ມັນແຕກບໍ່ ຫຼືເປັນໃດ? ມັນຕົກນ້ຳ. ຕົກນ້ຳ. ໂອ້ ແລ້ວວັບກັນຈັ່ງຊັ້ນ ກໍດຽວວ່າມັນເຈາະແຕກອີ່ຫຍັງ ຫຼິ້ນບໍ່ໄດ້ອີ່ຫຍັງ ວ່າຊິໄປປ່ຽນໄດ້ຢູ່. ໂດຍ. ໂດຍ. ອັນນີ້ຕົກນ້ຳວິດ ແລ້ວເລີຍ. ແລ້ວເລີຍ. ຕົກນ້ຳວິດ ເນາະ ເຂົ້າຫ້ອງນ້ຳ. ໂດຍ. ເຂົ້າຫ້ອງນ້ຳ ຫຼິ້ນໂທລະສັບຢູ່ໃນຫ້ອງນ້ຳ. ບໍ່ ແບບເອົາໄວ້ຖົງສົ່ງ. ທີ່ແກະລົງແບບມັນຕົກ. ເຈົ້າບໍ່ໄດ້ໃຊ້ໂທລະສັບຈັກເດືອນລະ? 3 ປີນີ້ລະ. 3 ປີນີ້ແຫຼະ. 3 ປີລະ. ໂອ້ ມີແຕ່ເບິ່ງນຳນ້ອງ. ມີແຕ່ເບິ່ງນຳນ້ອງກັບ ບາງເທື່ອກໍຍາດຫຼິ້ນ. ບາງເທື່ອກໍຍາດຫຼິ້ນນຳນ້ອງ. ໂອ້ຍ ແຕ່ດີໂຕນເນາະ ພີ່ນ້ອງ. ພີ່ນ້ອງເອີຍເນາະ. ເຮັດຈັ່ງໃດລະ ອ້າຍກໍມີໜ່ວຍດຽວ. ຢາກໄດ້ຢູ່ບໍ່? ບໍ່ປານໃດ. ບໍ່ປານໃດເນາະ. ສະແດງວ່າບໍ່ ເຈົ້າຢາກໄດ້ຫຍັງມາກທີ່ສຸດຈ້ະ? ສົມມຸດວ່າມີທາງຜູ້ໃຫຍ່ເພິ່ນຢາກຊົນຢາກຊ່ອຍເອົາ ໃນໃຈເຈົ້າຢາກໄດ້ຫຍັງ? ຢາກໄດ້ເຮືອນ. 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 ຢາກໄດ້ເຮືອນນີ້ຊິໄປປຸກຢູ່ໃສບັດນີ້? ຄືອາເຍາະຢູ່ແຖວນັ້ນ ມັນບໍ່ມີເດີ່ນ ມາປຸກຢູ່ນາບໍ່? ປຸກຢູ່ນາກັນ. ປຸກຢູ່ໃສກໍໄດ້. ປຸກຢູ່ໃສກໍໄດ້. ປຸກຢູ່ນີ້ໄດ້ບໍ່? ຈັກ. ນັ້ນ. ໂອ້ ດິນຊຸເຈົ້າມີທໍ່ໃນຫັ້ນນະບໍ່? ໂດຍ. ດິນປຸກເຮືອນໃດ໋. ດິນເດີ່ນເຮືອນຫັ້ນນະ. ຫຼືວ່າຊິໄປປຸກຢູ່ນາບ່ອນຂ້າງບໍ່? ຂ້າງຜີປ່າຊ້າຫັ້ນບໍ່? ໄດ້ບໍ່? ພໍດີແລ້ວຊິມາ ມັນເປີດປະຕູ ບໍ່ ບໍ່ໄດ້ຫຼັບບໍ່ໄດ້ນອນແລ້ວເນາະ. ຄັນຫຼາຍຄົນຍັງໄຄຢູ່ ຜູ້ດຽວຕິເນາະ. ເປີດປະຕູແບບຈະເອ. ມັນມານັ່ງແຖວນັ້ນ ໂອ້ຍ ຕາຍ. ອັນ ນ້ອງແມນ ເອົານີ້ໄປເກັບແດ່ນີ້ ເອົາ. ໂອ້ຍ ຕົກ. ເອົາ ຕົກ. ໂອເຄ ເກັບກ່ອນ ເກັບກ່ອນ. ເອົາ ພີ່ນ້ອງເນາະ. ເຈົ້າເດ້ ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊ່ອຍເນາະ ອີ່ຫຍັງສຳຄັນທີ່ສຸດໃນຕອນນີ້? ເຮືອນ. ເຮືອນ. ພໍ່ໄດ້ສະ ພໍ່ກໍສຳຄັນຄືກັນ. ພໍ່ກໍສຳຄັນຄືກັນເນາະ. ໂດຍ. ແຕ່ວ່າຊາພັງແມ່ລາວເວົ້າມື້ວານນີ້ກະໃຊ້ເງິນຫຼາຍແລ້ວພີ່ນ້ອງເອີຍ ລະດັບຫຼັກແສນຂຶ້ນນະ ລາວວ່າ 200,000 ບາດ. ໂດຍ. ອາດຈະມີສິດ ເພິ່ນກໍຍັງບໍ່ໄດ້ຟັນທົງວ່າແຈ້ງນະ ອາດຈະເດ້. ໂດຍ. ກະຕາມແນວຄິດຂອງເຮົາຄືຊິ ເປັນໄປໄດ້ຍາກເນາະ. ແມ່ນ. ໃຜກໍເບິ່ງ ຄືບໍ່ສາມາດນະ ຄັນວ່າມັນມົວໆ ແມ່ນ ຄັນມັນ ຄັນຍັງເຫັນແລ້ວໄປຫຼອກກໍຍັງໄຄ. ແມ່ນ ໄປຫຼອກ ຫຼືວ່າຕັດແວ່ນສາຍຕາ ແມ່ນ ອີ່ຫຍັງໃຫ້ຫັ້ນນະ ແຕ່ອັນນີ້ມັນມືດໄປເບິດ ມືດເລີຍ. ແກ້ວຕາ ແມ່ນ ມັນ ຫຍັງມັນໄປເບິດແລ້ວເນາະ. ມັນຕາຍເບິດແລ້ວເດ້. ໂດຍ ເວົ້າຂໍໂທດນຳ ເລນນັ້ນນະ ສິດໃນໂອກາດທີ່ຊິມາເຫັນນະ ຄືຊິຍາກເນາະ. ແມ່ນ ປະມານນັ້ນແຫຼະ. ຄືເບິ່ງຫັ້ນນະ ຍາກຢູ່ພີ່ນ້ອງເບິ່ງ ເພາະວ່າຢູ່ປະເທດໄທກໍມີເນາະ ຄົນຕາບອດ. ແມ່ນ ນັ້ນນະ ກໍມີ ເພິ່ນກໍບໍ່ສາມາດເຮັດຫັ້ນນະ. ແມ່ນ ແບບນັ້ນ. ແຕ່ວ່າກະຄືຊິ ບາງເທື່ອໄດ້ກໍມີເດ້ເນາະ ຄັນຜູ້ເຮັດເກັ່ງເນາະ. ຂຶ້ນຢູ່ກັບບຸນວາສະໜາ ຫຼືດວງເພິ່ນຫັ້ນແຫຼະເນາະ. ແມ່ນ ບາງຄົນກໍດີກໍເຊົາຫັ້ນນະ ແຕ່ວ່າສ່ວນນ້ອຍ. ຫຼານຂ້ອຍຢູ່ເຮືອນກໍໄປທຸກທີ່ເດ້ ຫຼານຢູ່ບ້ານ ແຕ່ເປັນມາແຕ່ເກີດ. ຕາບອດບໍ່? ບໍ່ເຫັນຮຸ່ງ ກໍເຫັນ ຄັນແນມໃກ້ໆນີ້ເຫັນຢູ່ຫັ້ນນະ ກໍຍັງບໍ່ສາມາດອັນນັ້ນໄດ້. ໂອ້ ສົມມຸດວ່າແນມໄປໄກບໍ່ໄດ້ເນາະ. ບໍ່ໄດ້ ເຫັນແຕ່ບໍລິເວນນີ້ແຫຼະ. ພິການແຂ້ງຂານີ້ກະລີບເບິດ ໄປກະຖ້າໝູນໂຕໄປ. ຫຼານຂ້ອຍໃນເຮືອນຫັ້ນກະ. ໂອ້ ຕອກກະບາບເນາະ. ມີແຕ່ແນວເປັນແນວໄປ ບາງຄົນກະ ແຕ່ວ່າເຮົາກະເຮັດສຸດຄວາມສາມາດເດ້ ເຮັດສຸດຄວາມສາມາດ ແລ້ວກະເພິ່ນກະບໍ່ດີບໍ່ເຊົາ ກະມີແຕ່ປ່ອຍໄປຕາມເວນຕາມກຳຫັ້ນແຫຼະ. ໂດຍ. ສຸດແລ້ວເດ້ ເຮົາເຮັດສຸດແລ້ວ. ຄືຜູ້ຢູ່ບ້ານນາຄຳໃຕ້ເດ້ ຜູ້ຫຼັງກົງຫັ້ນເດ້. ໂດຍ. ພໍດີຂ້ອຍເອົາລາວໄປກວດຢູ່ຄລີນິກ. ໂດຍ. ພໍດີທ່ານໝໍເພິ່ນວ່າກະບໍ່ໄດ້ມີຫຍັງ ເກີດມາ ມາແຕ່ເກີດ. ໂດຍ. ເຮັດຫຍັງບໍ່ໄດ້ດອກ ແບບມັນໂຄງແລ້ວມັນບ້ຽວຫັ້ນນະ. ແມ່ນ. ພໍດີເບິດ ຍາກເດ້. ໂດຍ. ພໍດີເບິດເງິນລະລະ ເຮັດຫຍັງບໍ່ໄດ້. ກໍບໍ່ແມ່ນວ່າບໍ່ຢາກໃຫ້ປົວດອກ ຄັນເຮົາປົວໄປກະເສຍເງິນເປົ່າໆຫັ້ນນະ. ກ່ຽວກັບພວກນີ້ນະ ຄືຫຼານອ້າຍນີ້ກະເປັນຄືກັນ ສຸດເບິດເງິນນຳເປັນເທົ່າໃດລະ. ໄປໝ່ອງໃດເພິ່ນວ່າມັນຄັກມັນແນ່ໄປເບິດ ແຕ່ກະບໍ່ເຊົາ. ກັບມາຄືເກົ່າ. ແມ່ນ ມາແຕ່ເກີດແຮ່ງຄັກແຫຼະ. ບໍ່ເປັນດອກ. ກະບໍ່ແນ່ ອັນນີ້ຄືພໍ່ນ້ອງງາເພິ່ນນີ້ ເພິ່ນຫາຊິເປັນເນາະ. ແມ່ນ. ກະຄັນມີໂອກາດ ຫຼືວ່າຫຍັງກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍ ກະອາດຈະມີສິດເຊົາກໍເປັນໄປໄດ້ເນາະ. ແມ່ນ. ຄັນເພິ່ນຊ່ອຍໄດ້. ໂດຍ. ແຕ່ວ່າທາງທີ່ຊິເຊົານີ້ 5 ເປີເຊັນກໍຍັງທາງຍາກຫັ້ນນະ. ແມ່ນ 2 ເປີເຊັນ ຢາກຍາກຢູ່. ກະລອງເບິ່ງເນາະ ຖ້າວ່າເພິ່ນຊ່ອຍຫັ້ນນະ ກະລອງໄປກວດເບິ່ງເປັນຈັ່ງໃດ ແລ້ວກະຄັນເພິ່ນເຫັນແບບມົວໆ ກະຊິຕັດອັນນ່າແວ່ນໃຫ້ເພິ່ນ. ແມ່ນເນາະ ແຕ່ອັນນີ້ລາວບໍ່ເຫັນເລີຍເນາະ ລຸ້ນແບບວ່າຄິດເອົາຈັ່ງຮູ້ສຶກ ຈັ່ງເຫັນ ຫູກໍບໍ່ໄດ້ຍິນອີກເນາະ. ແມ່ນ. ຫູກໍເປັນພ້ອມກັນເລີຍເນາະ ແຕ່ກີ້ລາວກໍເປັນຫູໜວກກ່ອນຕາຊິບອດບໍ່ ຫຼືແນວໃດ? ກະຫູໜວກແດ່ ມັນຈະ ເຮົາໄດ້ຍິນຢູ່ຫັ້ນນະ. ພໍໄດ້ຍິນ ແລ້ວຕອນນີ້ກະ ຕຶບເລີຍເນາະ. ຕຶບເລີຍ. ນີ້ຕຶບເລີຍບັດນີ້. ພໍດີໄອ້ນ້ອງລາວຈັກຄົນກໍຫູໜວກເບິດ? ສີ່. ສີ່. ສີ່ຄົນ. ຫູໜວກເບິດເລີຍ. ແມ່ນ. ໂດຍ. ມັນເປັນກຳມະພັນຕິ? ກຳມະພັນ. ແລະຕາເດ້ ຕາກໍເປັນເບິດສີ່ໄດ້ບໍ່? ບໍ່ ຕານະສົມບູນສອງ ແມ່ນບໍ່? ຄົນໜຶ່ງບໍ່? ຜູ້ໃດ ຜູ້ນອນນະບໍ່? ສອງບໍ່? ລືມລະເປົ່າ. ແມ່ເດ້ ແມ່ເຈົ້າກະ ເວົ້າຂໍໂທດນະ ແມ່ເຈົ້າກະຫູໜວກຄືກັນບໍ່? ບໍ່ ທຳມະດາ. ທຳມະດາເນາະ. ແຕ່ວ່າຜູ້ຫູໜວກນີ້ມີຢູ່ສີ່ຄົນຕອນນີ້. ລວມທັງໝົດຈັກຄົນກໍ? ທັງໝົດ ຫ້າບໍ່ ກັບແມ່ລາວ? ສີ່. ສີ່. ກັບແມ່. ຮະ ແບບຜູ້ເນາະນະ. ລວມທັງແມ່ນ້ອງຟ້າ ແລ້ວກະເອື້ອຍນ້ອງພໍ່ເຈົ້າຫັ້ນນະ ມີຈັກຄົນ? 11 ບໍ່? ເອີຍ ຄັນລວມຊຸມເຮົາບໍ່? ບໍ່ ບໍ່ໄດ້ລວມ ລວມແຕ່ ອ້າຍນ້ອງເພິ່ນເອງ. ອ້າຍນ້ອງເພິ່ນເອງຫັ້ນນະ ແບບອ້າຍນ້ອງພໍ່ ແມ່ເຈົ້າ. ພໍ່ຜູ້ນີ້ກັບແມ່ເຈົ້າຫັ້ນນະ ເພິ່ນມີກັນຈັກຄົນ? ຫຼາຍເນາະ. ນັບເບິ່ງແມ່ ນັບເບິ່ງປ້າທອງ. ພໍ່ແມ່ ຫົກຄົນ. ຫົກ. ຫົກຄົນ ແຕ່ວ່າຫູໜວກຕອນນີ້ມີຢູ່ສີ່ຄົນ. ໂດຍ. ຜູ້ຊາຍຜູ້ດຽວບໍ່? ໂດຍ. ໂອ້ ຜູ້ຊາຍຄືພໍ່ເຈົ້າຜູ້ດຽວຫັ້ນ. ໂດຍ. ໂອ້ ເປັນແນວນີ້ຊ້ຳເນາະ ລາວກະ ນະ. ຄືວ່າຄົນອື່ນໄປໃສ່ເລນອີ່ຫຍັງກໍຄືວ່າເຫັນຮຸ່ງບໍ່? ໂດຍ. ບັດພໍ່ເຈົ້າບັດໄປໃສ່ມາກໍຄືເກົ່າເນາະ. ແຮງຕື່ມກວ່າເກົ່າ. ແຮງໜັກກວ່າເກົ່າອີກ. ໂດຍ. ແຕ່ຕອນຕະກີ້ນະລາວຍັງພໍມົວໆຢູ່. ໂດຍ. ບັດພໍໄປໃສ່ມາບັດໜັກກວ່າເກົ່າອີກ. ຕອນລາວເປັນອັນ ຕອນລາວບໍ່ເຫັນຮຸ່ງ ລາວບໍ່ໄດ້ໂວຍບໍ່? ນອນຫັ້ນນະເນາະ ເຂົາລອງ ຈາກຄົນທີ່ໄປໃສມາໃສສະດວກສະບາຍເນາະ ແບບຢູ່ໃນໂລກມືດເລີຍອະ ໂອ້ ທຳໃຈຍາກຢູ່ເດ້. ແມ່ນໆ. ແບບປຶບໄປແບບຢູ່ໃນໂລກອີກໂລກໜຶ່ງເລີຍອະ. ຈັກໝູ່ຊິເຮັດຈັ່ງໃດກັບເຮົາ ອີ່ຫຍັງອີ່ຫຍັງນະ. ຈັກຊິຍ່າງແບບໃດ ໂອ້ຍ ບໍ່ຢາກພັນລະນາດອກນີ້ ວ່າຄົງຊິຮ້າຍ ຕາຍລະ ຕາຍດີກວ່າໄດ໋ ຄັນຈັ່ງຊີ້ ອີ່ຫຼີໄດ໋ ຄືເຮົານີ້ ຕາຍດີກວ່າ. ມັນແບບບໍ່ພໍ ໂດຍ ຢູ່ເປັນ ມີຊີວິດກະແບບບໍ່ສົມບູນ ລຳບາກຄືເກົ່າ ໄປໃສກະຍາກ ຈັກໝູ່ຊິເຕະຍາມໃດ ໃຜຊິຮູ້ ຢູ່ແຕ່ເຮືອນ ລົມພັດລົມໂຊຍ ແມ່ນ. ຈັກໝູ່ຊິເອົາຫຍັງໃຫ້ເຮົາກິນເນາະ ຄັນເວົ້າຄວາມຂີ້ຮ້າຍຫັ້ນນະ ໂດຍ ໝູ່ຈັກຊິຫາຫຍັງໃຫ້ເຮົາຢູ່ເຮົາກິນຫັ້ນນະ. ຄັນບໍ່ແມ່ນນອກຈາກລູກເມຍ ເຫັນບໍ່ ອັນອີ່ຫຍັງ ນິທານບໍ່ ຫຼືນຳເລື່ອງໄອ້ລູກສະໃພ້ເອົາປີງໃຫ້ແມ່ຍ່າກິນນະ ເຄີຍໄດ້ຍິນເພິ່ນເວົ້າສູ່ຟັງຢູ່ບໍ່? ບໍ່ເຄີຍບໍ່? ລຸ້ນນີ້ເຂົາບໍ່ຢາກ ບໍ່ສູ່ເບິ່ງແລ້ວ. ໂອເຄເນາະ ຈັ່ງໃດກໍສູ້ໆເດີນ້ອງເດີ ໂດຍ ຄັນມີຂ່າວດີແນວໃດ ທາງອ້າຍຊິມາແຈ້ງໃຫ້ຮັບຮູ້ອີກເທື່ອໜຶ່ງເນາະ. ໂດຍ ຖ້າມີ ແຕ່ວ່າທາງອ້າຍກັບກ່ອນເດີບັດນີ້ເດີ ໂດຍ ຢູ່ດີມີແຮງເນາະ ສະບາຍດີເດີ ໂດຍ ເນາະ. ໂດຍ ມີຫຍັງກໍສູ້ໆເດີ ມາສູ່ຜູ້ສູ່ຄົນ ຕັ້ງໃຈ ກາມໃຫຍ່ໆ ສູ້ໆໆ ແບບເຮົາໄປຫານ້ຳຫັ້ນນາ ໂດຍ ມີຫຍັງກະຮັກແພງຄືເກົ່າ ຖ້າວ່າມີຂ່າວດີແລ້ວກະທາງນ້າບ່າວກໍຊິມາແຈ້ງເນາະ ກະມີຫຍັງກະຕັ້ງມົກຕັ້ງໃຈຄືເກົ່າຫັ້ນລະ ມາເຮັດວຽກເຜົາຕະກ້າ ຈັກໂມງຊິກັບ? 5-6 ໂມງ. 5-6 ໂມງ ໂດຍ 5-6 ໂມງ ຖືວ່າ 11 ຊົ່ວໂມງບໍ່ໄດ້ຊິກັບ ຊິນະ 11 ໂມງອີກ ມື້ອື່ນພຸ້ນແຫຼະ. ເປັນຈັ່ງໃດກະຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍ ທາງນີ້ກໍຊິໄດ້ກັບຄືເກົ່າ. ເອົາ ພີ່ນ້ອງເອີຍເນາະ ພໍດີນ້ອງໆເພິ່ນກິນເຂົ້າ ແລ້ວກໍເລີຍພູດຄຸຍກັບນ້ອງໆອີກຈັກໜ້ອຍ ພີ່ນ້ອງເອີຍ ກະພໍດີກະເວົ້ານົວຫົວມ່ວນຫັ້ນແຫຼະພີ່ນ້ອງ. ຂໍຢູ່ດີມີແຮງເດີ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າຈົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.